ຮ້ອນ. ສະບາຍດີເດີພີ່ນ້ອງຈ໋າ ຍິນດີຕ້ອນຮັບເຂົ້າສູ່ຊ່ອງສາວລອຍພີ່ນ້ອງ. ມື້ນີ້ເຂົາເຈົ້າມາເບິ່ງໝູເນາະ ໝູນ້ອຍຫັ້ນແຫຼະ ມັນບໍ່ມີຄອກໃສ່ພີ່ນ້ອງ ສາວລອຍບໍ່ມີຄອກຂົນ ເອີ້ນໂຕ 2000 ເນາະ ເຂົາເຈົ້າຍາດກັນຢູ່ ເຂົາເຈົ້າວ່າຊິມາ ຊື້ໝູພີ່ນ້ອງ ໄປຢູ່ບ້ານດົງເນາະ ເອີ້ນໂຕ 2000 ນີ້ ເກົ້າໂຕ ເກົ້າໂຕ ບໍ່ມີຄອກໃສ່ ເອົາໄປມັນສະບາຍ ມັນບໍ່ໄດ້ເຈັບທ້ອງເລີຍ ມັນໃຫຍ່. ມັນບໍ່ມັກຮ້ອງເນາະ ບໍ່ຮ້ອງ. ລະໂຕລະ 1800. ລູກນີ້ເຂົາເຈົ້າຂາຍກັນລະໂຕ 2000 ເດ້. ອັນລາວຢາກໄດ້ເມືອລ້ຽງ ເພື່ອຊິໃຫຍ່ ກໍມີປີນີ້ແຫຼະ. ຍັງບໍ່ທັນອອກນົມຊ້ຳນີ້ພີ່ນ້ອງເອີຍ. ເພື່ອ ໂອ້ ອັນນີ້ເຮົາອ່ອຍຫົວອາຫານໃຫ້ແລ້ວ. ແມ່ນ ອ່ອຍຄູ່ມື້ ແລ້ວມັນໄດ້ກິນຫົວອາຫານ ມັນແຮ່ງຊິໃຫຍ່ໄວ. ມັນເປັນ ມັນເບັງຂຶ້ນແລ້ວນີ້ ແມ່ຫົວສາວເດ້. ດຽວຖ້າເບິ່ງພີ່ນ້ອງ ຊິຕົກລາຄາເທົ່າໃດ ແຕ່ວ່າໃນໃຈນະຍັງບໍ່ຢາກຂາຍ ເພາະມັນຍັງບໍ່ຮອດ ຍັງບໍ່ໄດ້ອອກນົມຊ້ຳ. ເຮົານະຢາກຂາຍ 2000 ແຕ່ວ່າຊິຫຼຸດໃຫ້ລາວນະ 500 ກໍຕົກຢູ່ 1900 ກວ່ານີ້ແຫຼະ ກໍ 17,500 ເກົ້າໂຕກໍ 18,000 ນະ ຄັນໂຕ 2000. ໂອເຄ ໂອເຄ. ຖ້າແມ່ນຜູ້ອື່ນບໍ່ໄດ້ຫຼຸດເລີຍ. ແມ່ນ. ລາວຕໍ່ພີ່ນ້ອງ ຕໍ່ຈົນເຫຼືອອັນ ສາວລອຍເອີ້ນ 17,500 ເບິດນີ້ນະ ລາວຕໍ່ 17,300 ນີ້ນະ. ຖ້າອີກສອງສາມມື້ກໍບໍ່ຖ້າ. ອັນນີ້ບ້ານບ່າວອ້ອຍເນາະ ລາວກັບຄົນຮູ້ຈັກກັນນັ້ນແຫຼະ. ຖ້າແມ່ນຜູ້ອື່ນກໍບໍ່ໄດ້ຫຼຸດເລີຍພີ່ນ້ອງ. ເຂົາເຈົ້າຢາກໄດ້ເມືອລ້ຽງ. ຊັ້ນອອກແຕ່ນົມຊ້ຳ ເຮົາກໍເຄີຍຂາຍຄັ້ງແລກຄືກັນ. ເອົາ ຂໍນຳ 200 ເອົາ ມັນບໍ່ຮ້ອງ ມັນຮູ້ ມັນໄດ້ແມ່ມັນຫວງແທ້ແຫຼະ. ປັນເຂົາເຈົ້າເມືອລ້ຽງເດີລູກ. ປັນເຂົາເຈົ້າລູກ. ຍິນບໍ່? ປັນເຂົາເຈົ້າເມືອລ້ຽງ. ເອີ ເພິ່ນບໍ່ໄດ້ຈ່ອຍປານໃດເດ້ ເພິ່ນກິນຫຼາຍ. ບໍ່ຮ້າຍເດີ ປ່ຽນຄອກໃໝ່ເດີລູກເດີ. ປັນເຂົາເຈົ້າເມືອລ້ຽງເດີ. ເຂົາເຈົ້າຕໍ່ຢາກໄດ້ 1800 1850 ສາວລອຍເອີ້ນໂຕ 2000 ເພາະວ່າໝູມັນແພງເດ້ພີ່ນ້ອງ. ເຮົາກໍບໍ່ຟ້າວເດ້. ເກົ້າໂຕໜຶ່ງກໍ 18,000 ສະຫຼຸດໃຫ້ 500 ກໍເຫຼືອ 17,500 ນະ ສາວລອຍວ່າ. ໃນໝູມັນໂຕສ່ຳກັນເບິດເລີຍ ເຮັດອຸລູດຢູ່. ນາງທຸງຄຳ ທຸງທອງ ສາວລອຍຊື່ເພິ່ນນາງທຸງທອງ. ຮູ້ເດ້ນີ້ ໝູນ້ອຍນີ້ນະ. ເຮົາສັກຢາຢອດຢາມັນກໍງ່າຍ. ມັນໃຫຍ່ເລີ່ມບໍ່ພໍກັນແລ້ວພຸ້ນ. ແມ່ມັນລ້ຽງລູກດີເດ້ໂຕນີ້ນະ. ຕາຊັງ ຕາຊັງ. ອັນນີ້ໝູອີ່ແມ່ນີ້ຖືພາແລ້ວເດ້ພີ່ນ້ອງ ແຕ່ວ່າໝູໂຕໜຶ່ງນະຍັງເອົາໄປສົມເນາະ ຍັງໄປປົວມົດລູກຢູ່ ຍັງບໍ່ທັນໄດ້ເຊົາ. ພີ່ນ້ອງ ບໍ່ໄດ້ອອກມາຫຼາຍມື້ ຄືຈັ່ງໂຕບັກໃຫຍ່ໜຶ່ງ. ນຶກຫາກັນ 2 ເດືອນປາຍ ເບິ່ງແດ່ພີ່ນ້ອງ. ໝູຊຸມນີ້ຊິຮອດ 100 ໂລເດ້ນີ້ ເພາະວ່າສາວລອຍຂຸນ 4 ເດືອນ. ໄດ້ຂາຍເດືອນໜ້າພີ່ນ້ອງ ເດືອນເມສາ ບໍ່ແມ່ນເນາະ ເດືອນ 5. ເມສາ ເດືອນ 5 ເດືອນພຶດສະພາ ພຶດສະພາພີ່ນ້ອງໄດ້ຂາຍນີ້. ເອີ ເປີດເລີຍ ຂາຍແລ້ວພີ່ນ້ອງ ບໍ່ທັນອອກນົມຊ້ຳ. ຜູ້ຊື້ກໍໃຈຮ້ອນຂະໜາດ ໂອ້ ໂອ້ ບໍ່ທັນອອກແຕ່ນົມຊ້ຳເບາະ. 17,300. ບໍ່ມີເງິນໜ້ອຍ. ໄປເມືອບາດນີ້ ແມ່ມັນກໍຊິເຫງົາແລ້ວ ເຄີຍລູກຍົວໆຢູ່ ເກົ້າໂຕ ລາວກໍມາເອົາຕອນແດດເລີຍເດ້. ຢ້ານບໍ່ໄດ້ ເຂົາເອົາມາ ເອີ ຢ້ານບໍ່ໄດ້ແຮງ. ຄົນຮູ້ຈັກກັນລະເວົ້າຍາກພີ່ນ້ອງເອີຍ. ເຮົາຍັງບໍ່ໄດ້ຫຼຸດ ບໍ່ທັນໄດ້ຫຍັງ ລາວເອົາລົດມາໃສ່ເອົາລາວ. ຄົນກັນເອງນະພີ່ນ້ອງ ແບບ ຄົນຮູ້ຈັກກັນແລ້ວມັນເວົ້າຍາກ. ບ້ານເບົາອ້ອຍເດ້ພີ່ນ້ອງ ບ້ານດົງ ເພິ່ນຮູ້ຈັກກັນນີ້ ພີ່ນ້ອງບໍ? ແຕ່ວ່າບໍ່ແມ່ນຄົນທີ່ມາເອົາດອກ. ແມ່ນ ລາວໃຫ້ເອື້ອຍລາວມາເອົາ. ໄປ ເມືອຈັ່ງເວົ້າກັນຢູ່ເຮືອນ ບໍ່ມີໃຜຢູ່ນາເດ້ນີ້ ມີແຕ່ສະບຸນຢູ່. ແມ່ ຂາຍແລ້ວພີ່ນ້ອງ ເຂົ້າມາບ້ານແລ້ວ. ແມ່ຂາຍແລ້ວໝູນະ ຂາຍເທົ່າໃດນະ? ຂາຍປະຕູອອກໄດ້ຍັງລອຍຕື່ນລະໝູເມືອ ຂາຍແລ້ວພີ່ນ້ອງ ຍັງບໍ່ອອກນົມຊ້ຳ ເຈົ້າຢາກໄດ້ແຮງ. ຖ້າວ່າເອົາໂຕ 2000 ເຂົາເຈົ້າໃສ່ລົດມາເອົາແລ້ວ. ໄອ້ໂຕເທົ່າໃດ? 1920 ບາດ 22 ບາດ ຕົກແລ້ວ. ໄດ້ 17,300 ຕະກີ້ເຮົາຫຼຸດໃຫ້ 17,500 ເພາະວ່າເກົ້າໂຕມັນ 18,000 ຫຼຸດ 80 ບາດ. ຕໍ່ເຮົານະ ຕໍ່ແທ້ຕໍ່ວ່າ ບໍ່ໃຫ້ກໍຊິຈັບເອົານະດຽວນີ້ນະ. ເຫັນຂອງແມ່ລົດນັ້ນ ບໍ່ທັນໄດ້ປານົມ ເຂົາບໍ່ເອົາ ມາຍາດເອົາ 2000 2000 ມາຍາດນຳມັນ. ເອີ ວານຊືນນີ້ເດ້. ບໍ່ ນີ້ກໍມີຜູ້ໜຶ່ງວ່າຊິມາເອົາຢູ່ ຈັກ ເຮົາກໍບໍ່ຢາກຂາຍນະ ແຕ່ວ່າມັນກໍຄົນຮູ້ຈັກເນາະພີ່ນ້ອງ ຍາດພີ່ນ້ອງໃນບ້ານດົງ ຮູ້ຈັກກັນ. ກໍຢ່ານະ ກໍເລີຍປ່ອຍໃຫ້ລາວ ປ່ອຍໃຫ້ລາວຊະ ໃຫ້ລາວໄປລ້ຽງ ປ່ຽນປັນກັນລ້ຽງ ເຮັງໆເນາະ. ບໍ່ຫຼຸດເຂົາເຈົ້າກໍຊິຈັບເອົານະດຽວນີ້ ບາງຄົນຮູ້ຈັກກັນເນາະ. ໄອ້ມ່ອນນະແຮງກະເຕັກ ເບິ່ງມາເອົາແດດໆນີ້. ລາວຢ້ານບໍ່ໄດ້ ແດດໆຍັງເມົາ ລາວຢ້ານບໍ່ໄດ້ ຢ້ານເຮົາຂາຍໃຫ້ຜູ້ອື່ນ. ເຂົາຢ້ານບໍ່ໄດ້ ໄອ້ຜູ້ມັນຢາກໄດ້ ແມ່ມັນບອກແວ່ງແລ້ວບາດນີ້. ບໍ່ອຶດເດ້ຄົນຊິເອົາເນາະ ບໍ່ໄດ້ອຶດແລ້ວ. ອອກໄວກໍດີພີ່ນ້ອງ ເພາະວ່າແມ່ມັນກໍຊິຟື້ນໂຕໄວ ເພື່ອຊິໄດ້ ສົມໄວ ເງິນນີ້ນະພີ່ນ້ອງ. ຖ້າມັນມີຄອກກໍຊິຄູນໄວ້ຊະດອກ. ໄດ້ 17,300 ພີ່ນ້ອງ ໝູເກົ້າໂຕ. ເກັບໄວ້ຊື້ນົມແມ່ອາລິດນີ້ນະ. ຈັກໜ້ອຍອອກກິນນົມຜົງນີ້ ໂອ້ຍ. ແຊງມາໄປແລ້ວຄືເວັນແລ້ວ. ແຊງຢູ່ນາ ພັກຜ່ອນບໍ່? ແມ່ນຕະ ກິນໄປ ເພື່ອຊິໄດ້ເງິນ ນອນເຝົ້າໜ້າຄອກໝູບໍ່ອອຍສາມສີ່ຄືນ. ສາມຄືນພີ່ນ້ອງ ບໍ່ອອຍເຝົ້າສາມຄືນ 4 ເດືອນ ໄດ້ຄ່າຫົວອາຫານເນາະ. ຄ່າຫົວອາຫານສີ່ສອບ. ໂອ້ຍ ອີນາງນອນ ລົບອອກ 2000 ຄ່າຫ້ຳ 1000 ເປັນສາມ ພໍດີ 3000 ນະ ທຶນ. ຖືວ່າໝານເດ້ພີ່ນ້ອງ ເພາະວ່າສະລອຍໄດ້ຂາຍຖືກຊ່ວງໝູແພງຊ່ວງນີ້ນະ. ແມ່ນ ລູກໝູ ແລ້ວກໍທັງລາຄາໝູຂຸນນະ ໂລໜຶ່ງ 54,000 ໝູຂຸນເຂົາຊື້ນະເຮີ້ຍ. ລວມ ຄັນແມ່ນເປັນເງິນບາດກໍປະມານ 86 87 ບາດພຸ້ນແຫຼະພີ່ນ້ອງ. ຄັນວ່າ 54,000 85 ບາດພຸ້ນແຫຼະ ປະມານ 85 ບາດ ເນາະ. ໝູເຮົາກໍເລີ່ມສັ່ນແລ້ວເດ້ ໝູເຮົາກໍ ໂຕຂຸນນະ ອີກບໍ່ເຫິງນີ້ແຫຼະ. ຄັນຍາມຂາຍນີ້ມ່ວນ ໄດ້ຊ່ຳຊຸມນັ້ນນະເນາະ. ຍາມຂາຍນີ້ມ່ວນ ຢາກມີ ຫຼາຍໆ ບໍ່ ຫຼາຍ ໆ ຄັນຍາມລ້ຽງ ຍາມລ້ຽງ ໂອ້ຍ ເອີຍ ໃຫ້ອີ່ແມ່ຈັບແດ່ ໃຫ້ອີ່ແມ່ຈັບແບບວ່າ ໂອ້ຍ ເຮັງໆ ແດ່ ໃຫ້ອີ່ແມ່ຈັບອວຍພອນໃຫ້ແດ່ແມ່. ເດີ ໃຫ້ຄ້ຳໃຫ້ຄູນ ໃຫ້ລ່ຳໃຫ້ລວຍບັດນີ້ນະ. ສາທຸ. ນີ້ແຫຼະພີ່ນ້ອງ ເຮົາມີແມ່ອວຍພອນໃຫ້ກໍເຮັງໆ ລວຍໆ ບັດນີ້ ເຮັງໆ ລວຍໆ ບັດນີ້ນະ. ເຮັງໆ ລວຍໆ ປັງໆ ເດີ. ເງິນຕົວນີ້ບໍ່ມີໃຜໄດ້ໃຊ້ພີ່ນ້ອງ. ອາລິດໄດ້ໃຊ້ ອາລິດໄດ້ໃຊ້ ແພງວ່າອາລິດ ຂາຍໝູອາລິດເນາະ. ຊິອອກນົມ ໄດ້ກິນນົມຜົງຫວ່າງເດືອນ ຈັກໜ່ອຍລົງນານີ້ພີ່ນ້ອງ. ຄັນຊິກິນນົມແມ່ຮອດ 6 ເດືອນ ແລ່ນລົງໄປດຳນາບໍ່ ແລ່ນນົມໃຫ້ລູກກິນ ກິນນົມຜົງແລ້ວໃຫ້ແມ່ຢູ່ບ້ານວ່າ. ສົ່ງເນາະ ແລ້ວກໍຮູ້ເປັນແລ້ວ ເພາະວ່າຝົນທີ່ລອມໆ ກໍໃຫຍ່ແລ້ວ. ເຂົາບໍ່ຢາກຢູ່ບ້ານກໍອອກໄປຫຼິ້ນຢູ່ນາ. ຄ່ຳແລ້ວກໍເຂົ້າມາ ກໍອອກນານຳກໍໄດ້ ລູກກໍໄດ້ ອີ່ແມ່ລາວກໍຖ້າຢູ່ຖຽງຢູ່ເຮືອນ ພະທາມີກໍໄດ້. ຄ່ຳແລ້ວຊຸມເຮົາກໍເຂົ້າມານອນ ເຮົາຈະບໍ່ຍາກທ່ຽວມາເບິ່ງລູກເດ້ເນາະແມ່. ເອີ ນ້ອງເອີຍ ບໍ່ຢາກຂາຍ ຜູ້ເຖົ້ານະ ເສຍດາຍຈ້ອຍໆ ເພື່ອຊິໄດ້ຂາຍໝູໂຕ 2000 ນຳເຂົາ. ນັ່ງບໍ່ມີໂທລະສັບຫຼິ້ນກໍເຊັງກັນຈັ່ນ. ຍັງອີກຊຸມນັ້ນພີ່ນ້ອງ. ແມ່ນ ຖ້າໄດ້ຂາຍຊຸມນັ້ນຄືຊິມີແຮງແດ່. ເພື່ອນໝູເຮົາໄດ້ຂາຍນະ ກໍໝູອີ່ແມ່ອອກມາອີກແລ້ວເດ້ ມັນມານແລ້ວເດ້ ໄດ້ເດືອນປາຍແລ້ວ. ເຫຼືອແຕ່ແມ່ ແຕ່ວ່າມັນບໍ່ໝົດລູກບໍ່ດີເນາະ. ລັກສະນະພ້ອມກັນເດ້ຮະ. ໂອ້ຍ ປົວມັນຊິຕິດ ຊິດີຢູ່. ນີ້ ໝູຊະລອຍສາມ ຂ້ອຍເບິ່ງແລ້ວ ໄປເບິ່ງມາແລ້ວ. ລາວປົວອັນດີໄດ໋ ເຂົາຊິອັນປົວນັ້ນ ປົວ ເຂົາເຈົ້າລ້ຽງໝູ ເຂົາເຈົ້າອັນຮູ້ຈັກປົວ ເຈົ້າຮູ້ຈັກ. ຄົນໃນບ້ານກໍມີລາວຫັ້ນແຫຼະ ປົວໝູເກັ່ງ. ມີແຕ່ແມ່ແຊມນັ້ນແຫຼະ ທີ່ໄດ້ແມ່ໃຫຍ່ເຮົານັ້ນຕະກີ້ນັ້ນ ເຮົາກໍຮູ້ຈັກ ເຮົາກໍໄປ ບໍ່ ນັ້ນ ບໍ່ ອັນນັ້ນມັນແຮງແມ່ ອັນນັ້ນ ລາວວ່າມັນປົວບໍ່ໄດ້ ເຮົາຖາມລາວແລ້ວ. ເອີ ຕົວນັ້ນມັນ ມັນເປັນເຫິງເນາະ. ເກັບໄວ້ ຊື້ໄວ້ໃຫ້ ຊື້ຫົວອາຫານເດືອນນີ້ເບິ່ງ ອາຫານໝູ. ທ່ານ ເສຍດາຍແຕ່ໝູໜ້ອຍເນາະພີ່ນ້ອງ ແຕ່ວ່າເຮົາກໍດີເດ້ ເພາະວ່າແມ່ຫົວຊາວມັນຍັງໄດ້ເກົ້ານີ້ ເຮົາໄປສົມຕໍ່ໄປມັນຊິໄດ້ຫຼາຍກວ່າເກົ່າ. ສະຫຼອຍວ່າຕໍ່ໄປນີ້ລາຄາໝູມັນຊິບໍ່ລົງຫຼາຍດອກ ເພາະວ່າໝູມັນຊິແພງຂຶ້ນເລື້ອຍໆ. ແມ່ນ ຫົວອາຫານມັນກໍຖືກ ຫົວອາຫານຖືກລົງເດ້ ເພາະວ່າມັນຫຼາຍບໍລິສັດຂອງໄທແລ້ວແມ່ນ ເຂົາເຈົ້າມາຜະລິດຢູ່ລາວ. ແມ່ນ ແລ້ວກໍຫົວອາຫານລາວເຮົາເອງເດ້ບັດນີ້ ມັນຫຼາຍບໍລິສັດແຂ່ງກັນແລ້ວມັນລາຄາຖືກລົງ. ລາວເຮົາກໍມີບັດນີ້. ເວົ້າງ່າຍໆຊະ ຜູ້ໃດລ້ຽງໝູກັບໃຈອັນນະຂຶ້ນພີ່ນ້ອງ ເພາະວ່າມັນຫົວອາຫານບໍ່ແພງ. ເຮົາສູ້ໄຫວຫັ້ນນະ ລາຄາໝູລົງກໍບໍ່ຢ້ານ ເພາະວ່າລາຄາອັນຫົວອາຫານມັນຖືກ. ລ້ຽງໝູຊິວ່າສະບາຍບໍ່? ທຸກກໍຄືທຸກ ສະບາຍຄືສະບາຍ ຊິວ່າຈັ່ງໃດ? ບໍ່ຕ້ອງໃຫ້ມາເດີ ອັນ ໜັກນຳອັນເຮົາຍໍຫົວອາຫານແຫຼະ. ເມື່ອຍກັບສີດຢາພີ່ນ້ອງ ສີດຢາໝູ ຢາໝູຍາກ. ໂອ້ຍ ສ່ຳໄລ່ຄຸບອັນແມວໃນກະດົງ. ຍາກເຂົ້າໄປເກືອໄປກວດຂີ້ມັນ ມັນບໍ່ກິນຮອດຫົວອາຫານ ມັນໄລ່ແຫນເຈົ້ານີ້ຕິ. ດຶງສົ່ງ ດຶງສົ່ງຈົນຢາກຫຼຸດ ເຮົາມັດຫູໄວ້. ຂາແຫນແຂ້ງແຫນ ນັ່ງຫຼິ້ນກັນຢູ່ພີ່ນ້ອງ. ລະວັງມັນເດີນນັ້ນ ຊິໄດ້ສັກຢາຍ້ອນເລີຍພີ່ນ້ອງ ເດີອີ່ແມ່ຈົນ ແມ່ເພີບໍ່ໄດ້ ຄັນບໍ່ເກືອອ້ອຍຊະກ່ອນ ແມ່ຈັ່ງເຂົ້າໄປກວດໄດ້ ແມ່ຂອງແມ່. ມັນສວບຂາເຮົາ. ອີລອຍນອນບໍ່? ອີລອຍນອນອີກແລ້ວ. ມັນໂດນເລີຍ ເພິ່ນກິນອີ່ຫຼີເລີຍ ເພິ່ນຫາຍຫຍັງກຶ້ມມາທາງຫຼັງ. ເອີ ມັນບໍ່ຢາກໃຫ້ກວນມັນຕອນມັນກິນ. ຈົນເຂົາຊິໂຄງຊິຫັກ. ເພິ່ນສະໄລ. ແລ້ວຖ້າລຸ້ນອີ່ແມ່ ໝູອີ່ແມ່ເນາະ ກຳລັງຖືພາວ່າຊິໄດ້ຈັກໂຕ. ແມ່ນ ໄດ້ເດືອນປາຍແລ້ວ. ເຮົາຂາຍໝູມື້ນີ້ໂຕລະ 1,900 ພີ່ນ້ອງ 1,900 22 ບາດບໍ່? ແມ່ນ. ເຂົາຈະຕໍ່ ຄົນອັນຮູ້ຈັກພີ່ນ້ອງມາຊື້ນຳ ໄດ້ 17,300. ຢ່າມັນ ກໍຢ່າມັນນະ ເພາະວ່າມັນບໍ່ໄດ້ອອກນົມຊ້ຳ. ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີພີ່ນ້ອງ ກໍດີໃຈເດ້ເນາະ ເພື່ອຊິໄດ້ຂາຍ ເພື່ອຊິໄດ້ອັນນັ້ນເນາະ. ບອຍເຝົ້າ 3-4 ມື້ພຸ້ນເດ້ພີ່ນ້ອງ ເຝົ້າທັງທຳຄອດ ທັງຕັດຂ້ຽວຕັດຫາງ ທັງນອນເຝົ້າ 3 ມື້ 3 ຄືນເນາະ. ເລີ່ມຕັດເປັນແລ້ວດຽວນີ້ ມັນໄດ້ຍາກແຕ່ຄົນອື່ນເນາະ. ມັນໄດ້ຕອນທ່ຽງ ບໍ່ມີຕົວເຖິກເນາະ. ມີແຕ່ໂຕແມ່ເບິດ. ໄປແລ້ວພີ່ນ້ອງ ສະບາຍດີ. ສະບາຍດີ. ໄດ້ຕອນ ເບົາເລຍັງບໍ່ເມືອພີ່ນ້ອງ. ເບິດແລ້ວນີ້ລູກ.